ແມ່ເຈົ້າເຮັດອີ່ຫຍັງນາງບົວເງິນ? ເກັບດອກແຄ ຈະເອົາໄປເຮັດຄົວ. ແມ່ນບໍ່? ຢູ່ໃສຕົ້ນແຄຫັ້ນ ຊີ້ເບິ່ງດູ ຮູ້ບໍ່? ແມ່ນບໍ່ນີ້? ຢາກບໍ່? ນີ້ ຊິເອົາໄປຕ້ອນເດີ. ໂອ້ ຈົນວ່າມັນເຫ່ຍລົງແລ້ວ ເພື່ອເອົາໄປຕ້ອນ ມັນກໍເບິດແລ້ວນາງເງິນເອີຍ. ໂອ້ ພວກມັກດອງເຫຼົ້າເນາະ. ເອີ ຄັນເຮົາເອົາເມືອໄດ້ ເຮົາກໍຊິເອົາເມືອແລ້ວ ເອົາເມືອບໍ່ໄດ້. ເອົາເມືອຫຍັງ ຊື້ໄດ້ກໍໄດ້. ໂອ້ຍ ເອົາເມືອກໍກິນຂອງເຮົານັ້ນແຫຼະ ເຮົາເອົາເມືອບໍ່ໄດ້ດອກ. ຖ່າຍຮູບ. ມື້ນີ້ມາຕັກບາດ ແລ້ວກໍເຫັນແມ່ເພິ່ນນັ້ນ ກໍໄດ້ມາຕັກບາດ ແລ້ວກໍໄດ້ມາຢ້ຽມຢາມເພິ່ນຢູ່ບ້ານນີ້ນະ. ນີ້ ອັນນີ້ແມ່ນສວນຜັກ ແມ່ໄຊແກ້ວ ແມ່ໄຊແກ້ວບໍ? ແມ່ໄຊແກ້ວ ນີ້ປູກຜັກ ຄົວ ໂດຍ ນີ້ແຕ່ຜັກງາມໆ ຫັ້ນນະ ສະອອນເດ້. ໂດຍ ໝາກເຂືອ ຜັກສະຫຼັດ ໝາກຖົ່ວ ຜັກສະມາລີ. ຜັກບົ້ງ ຜັກປ້ອມ ເປັນ ໂດຍ ບັດນີ້ເຮົາກໍຮູ້ທາງ ແມ່ນຜັກສະມາລີ ໂດຍ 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 ໂອ ສະມາລີຕົ້ມຂົ້ວ ມີຫຍັງກໍແຊບຕົວະ ໂດຍ ຍຳສະຫຼັດກໍໄດ້. ໂດຍ ໂດຍ ແມ່ໄຊແກ້ວເນາະ ໂດຍ ໂດຍ ໂດຍ. ບໍ່ເອົາຫຼາຍເດີ. ເພິ່ນເດັດຜັກໃຫ້ ໃຫ້ມາຕ້ອນນະ. ໂອ້. ຕົວນ້ອຍຫັ້ນ ເພິ່ນແລ່ນກະໂຈະກະໂຈະມາ. ເອົາລະ ອັນສາວນົກໃຫຍ່ນີ້ກໍດີ. ໂອ້ຍ ນົກໃຫຍ່ກໍແລ່ນມາໂຊຢູ່ກາງຫົນທາງ ຫາເງິນຊື້ອ່ອງກໍບໍ່ມີ. ອັນວີໂວກັບອັນຫົວເທາະອັນນັ້ນມົນໆຢູ່ເທິງຫັ້ນ ລ້ຽວນີ້ເຂົ້າເຕສອງ.